ອັນນີ້ຕົ້ນສີດາກິມຈູເນາະ. ເພາະສະນັ້ນ ເຮົາກໍຊິມາເດັດອອກກ່ອນເນາະທຸກຄົນ. ອີກ 2 ເດືອນເນາະ, ອີກ 2 ເດືອນຂ້າງໜ້າ ຂ້ອຍຊິມາຈົ່ງດອກໄວ້. ວ່າຕອນນີ້ອາຍຸຕົ້ນໄດ້ 4 ເດືອນເນາະ, 4 ເດືອນເຮົາກະບໍ່ຟ້າວຮີບຮ້ອນທີ່ຈະເອົາດອກໄວ້ເທື່ອ ເພື່ອຄວາມສົມບູນຂອງຕົ້ນເນາະ, ໃຫ້ກິ່ງມັນສະສົມອາຫານ ມາລ້ຽງກິ່ງລ້ຽງງ່າໃຫ້ສົມບູນແຂງແຮງ ໃຫ້ໃຫຍ່ໄວ ໃຫຍ່ ກິ່ງກ້ານສາຂາມັນໃຫຍ່ ເຮົາຄ່ອຍເຖິງຈະຈົ່ງໝາກມັນໄວ້ເນາະ. ນີ້ຫຼາຍແຮງທຸກຄົນ, ດອກເຕັມເລີຍ. ດອກບໍ່ເສຍດາຍເນາະ, ບໍ່ຕ້ອງເສຍດາຍ. ຄັນບາງຄົນປູກແລ້ວເສຍດາຍ ຈົ່ງໄວ້ ເຮັດໃຫ້ຕົ້ນຄອດບໍ່ໃຫຍ່ຊ້ຳເນາະ, ເຮັດໃຫ້ຕົ້ນອາຍຸບໍ່ຫຼາຍຫັ້ນນະ. ຖ້າມັນຄອດລະ 2-3 ປີກະຢືນຕົ້ນຕາຍ. ແຕ່ຖ້າເຮົາລ້ຽງກິ່ງໄວ້ໃຫຍ່ໆເນາະ ໃຫ້ມັນຕົ້ນໄມ້ສະສົມອາຫານຫຼາຍໆ ຢູ່ຮາກ ຢູ່ລຳຕົ້ນ ຢູ່ງ່າ ຢູ່ໃບມັນ ມັນຈະອາຍຸຍືນເນາະ. ປູກເທື່ອໜຶ່ງນີ້ ອາຍຸຍືນຮອດ 10 ປີພຸ້ນແຫຼະເນາະ. ຕົ້ນສີດາ ເທົ່າທີ່ໄປສອບຖາມ ຫຼືວ່າຕິດຕາມເບິ່ງໃນຊ່ອງຢູທູບທີ່ເຂົາເຈົ້າໄດ້ເອົາລົງເນາະ, ເຂົາເຈົ້າວ່າປູກເທື່ອໜຶ່ງນີ້ກຸ້ມໄດ້ 10 ປີພຸ້ນນະ ສີດາ, ຄັນເຮົາດູແລດີໆ ຄັນເຮົາບໍ່ເຮັດໃຫ້ຕົ້ນມັນໂຊມເນາະ, ດູແລໃສ່ປຸຍມັນ ແລ້ວກະບໍ່ເອົາດອກໄວ້ຕັ້ງແຕ່ນ້ອຍໆເນາະ, ອາຍຸຕົ້ນມັນຈະຫຼາຍ ຫຼາຍປີ. ມີທຸກຕົ້ນທຸກຄົນ, ດຽວໄດ້ມາເລາະເດັດອອກເນາະ, ເລາະເດັດດອກອອກ. ທຸກທິດກະມາກວດເບິ່ງເນາະ, ຫົດນ້ຳ ມາຫົດນ້ຳແລ້ວກະມາກວດເບິ່ງນຳ. ອອກທຸກທິດນະ. ຕົວໃດ ຕົ້ນໃດບາງເທື່ອກະບໍ່ເຫັນເນາະ, ບໍ່ເຫັນມັນກະ ດອກກະໃຫຍ່ລະພຸ້ນ. ຕ້ອງເດັດຖິ້ມເນາະ ດອກ.